ອນນີ້ມາອັບເດດຈຸດຂອບເຂດໃນຕົວເມືອງອີກເນາະ ກ່ຽວກັບເລື່ອງນີ້ແຫຼະ ການປຸກສ້າງຫຍັງຕ່າງໆເນາະເຈົ້າ. ເສັ້ນທາງບ່ອນລົດຖີບ ຖະໜົນຄົນຍ່າງ ໃນຂອບເຂດຂອງໂຄງການກໍ່ສ້າງ ການພັດທະນາຫ້າງສັບພະສິນຄ້າ ຕຶກຄອນໂດມິນຽມ ອາພາດເມັນນະ ຄົບວົງຈອນໃຫ້ເຊົ່າ ຢູ່ທີ່ຖະໜົນຄູວຽງ. ນີ້ແມ່ນໂຄງການຕຶກສູງເນາະໂຕນີ້ ແຕ່ວ່າຍັງບໍ່ທັນໄດ້ສ້າງເທື່ອ ໂຕຕຶກສູງ ສ້າງແຕ່ໂຕນີ້ກ່ອນເນາະ ຈຸດນີ້ກ່ອນ ສ້າງໃນຈຸດນີ້ກ່ອນ ຂອບເຂດໜອງຈັນ. ບັນຍາກາດຂອງວັນພັກຜ່ອນກໍຈະປະມານນີ້. ນີ້ເປັນໂຄງການ ນີ້ ຕຶກນີ້ກະຈະກໍ່ສ້າງໃນຮູບແບບນີ້ ກໍຄືວ່າເປັນຕຶກອາຄານທີ່ສູງຢູ່ໃດ໋ ຕາມຮູບແບບ ຫຼືວ່າເປັນຫຍັງເນາະ ເບິ່ງນຳກັນຕື່ມເນາະເຈົ້າ. ໃນຂອບເຂດ ຊັ້ນໃຕ້ດິນເພິ່ນຈົກລົງໄປແລ້ວ ໃນຕອນນີ້ກຳລັງເອົາເຄນເຂົ້າມາເພື່ອເຮັດການກໍ່ສ້າງ ແຕ່ເພິ່ນກໍບໍ່ທັນໄດ້ເອົາຜ້າແວນິວປ້າຍບອກວ່າມັນເປັນໂຄງການແບບໃດ ລັກສະນະໜ້າຕາເປັນຈັ່ງໃດ ເຮົາຍັງບໍ່ທັນໄດ້ເຫັນເທື່ອເນາະເຈົ້າ ຍັງບໍ່ທັນໄດ້ເຫັນເທື່ອ. ສະນັ້ນກະຖືວ່າຍັງບໍ່ທັນຮູ້ຊັດເຈນວ່າໜ້າຕາຂອງອາຄານທີ່ເພິ່ນຈະສ້າງນີ້ມັນເປັນແບບໃດ ຮູ້ແຕ່ວ່າມີເຄນເຂົ້າມາແລ້ວ. ຖະໜົນນີ້ຊິເປັນແອອັດເອົາຊື່ໆນີ້ເນາະ. ເສຍດາຍຕຶກນີ້ນະ ເພິ່ນເຮັດຈັກຕ່ຳເສຍພື້ນທີ່ເນາະ. ນີ້ຫານີ້ ຂອງວຽງຈັນເຊັນເຕີກະເລີ່ມບາງບ່ອນເນາະ ກະມີການອັບເດດເຮັດອັນນັ້ນອັນນີ້ໃສ່. ເຂດນີ້ກະມີຍວດຍານພາຫະນະຫຼາຍ ເສັ້ນທາງກະບໍ່ຢາກກວ້າງປານໃດແຫຼະ ຄັນປຽບທຽບໃສ່ລົດມັນຫຼາຍ ແລ້ວກະມີອັນນ່າ ຈຸດທີ່ວ່າມັນຈຸດໃຈກາງຕົວເມືອງແທ້ໆລະນີ້ນະ ມີຄິວລົດຕະຫຼາດເຊົ້າ ມີຫຍັງບໍ່ລະ ເປັນຫ້າງຕິດຕໍ່ກັນ ຄືເຫັນນີ້ແຫຼະເຈົ້າທ່ານຜູ້ຊົມ. ໂອ້ຍ ຫຼາຍແທ້ຫຼາຍວ່າ ຫ້າງເພິ່ນນີ້ນະ ບ່ອນຊັອບປິງມໍ ຕໍ່ໄປພຸ້ນອີກນີ້ກະແມ່ນຕະຫຼາດເຊົ້າ. ອັນນີ້ກໍຂອບເຂດເສັ້ນທາງທີ່ຈະໄປໂຮງໝໍມະໂຫສົດ ໄປແຄມຂອງກໍໄດ້ເນາະ. ນີ້ນະຄິວລົດນີ້ນະ ບໍ່ແລ້ວເນາະ ແຕ່ວ່າກໍຄືຊິແມ່ນຊ່ຳນີ້ບໍ່ ຫຼືແນວໃດເນາະ. ເບິ່ງນີ້ມັນຍັງບໍ່ທັນໄດ້ເປັນຕາມຮູບແບບທີ່ວ່າເພິ່ນກຳນົດເອົາໄວ້ອີ່ຫຍັງປະມານນັ້ນເຈົ້າ. ໂອເຄ ແລ້ວເຮົາຊິໄປເສັ້ນທາງອັນນ່າ ຈະໄປເສັ້ນທາງນາໄຊເນາະ ເຂດນາໄຊໄປ. ມັນມີຫຍັງຄືວ່າເຂົ້າໄປໃນ BRT ຂອງເພິ່ນບາດນີ້ ຄືແນວໃດ? ໂອ້ ເຂົາໄປຈອດຢູ່ໃນຫັ້ນເລີຍຫວາ ເຂົາໃຫ້ຈອດເນາະ. ແປກດີເວີຍ ເອົາຈຸດ BRT ມາເປັນບ່ອນຈອດລົດ ອັນນັ້ນນະ BRT. ໂອ້ຍເນາະ ໄປນະແມ່ ນີ້ເຫັນບໍ່ ເຂົາເຈົ້າກະຢ້ານ. ໄປ ບໍ່ໄປ ຂ້ອຍບໍ່ໄປ ຂ້ອຍບໍ່ໄປ. ເຂົາແບບວ່າ ເຂົາຊິນເຄີຍແຫຼະກັບຄຳແບບວ່າຄົນຊິຍ່າງຂ້າມທາງ ຢຽບທາງມ້າລາຍແລ້ວ ແຕ່ວ່າລົດບໍ່ຍອມຈອດໃຫ້. ດຽວນີ້ເຂົາຈອດ ເຂົາຢຸດໃຫ້ລົດໄປກ່ອນ. ຂະໜາດເຮົາຄ່ອຍໆຫ້ວຍໄປ ເຂົາຍັງບອກໃຫ້ເຮົາໄປ ມັນຢ້ານເກີະກັນເນາະ. ນີ້ເຫັນບໍ່ ເຂົາຈອດລົດແບບນີ້ມາ ມັນກວມເອົາພໍແຮງແຫຼະ ທາງ BRT ທາງອັນບ່ອນເຮົາຊິແລ່ນ ເຮົາຕ້ອງໄດ້ມາກາງພີ້ ທ່ານຜູ້ຊົມເບິ່ງເອົາເນາະ. ນີ້ເສັ້ນທາງເບື້ອງນີ້ມັນແຄບ ບໍ່ມີບ່ອນຈອດເດ້. ມັນມີຕະຫຼາດຢູ່ຫັ້ນຫັ້ນນະ ຕ້ອງເຫັນຄວາມເປັນຈິງຫັ້ນແຫຼະ. ມັນມີຕະຫຼາດ ຕະຫຼາດຫົວຂົວບໍ ຕະຫຼາດຂົວດິນ ເວົ້າຜິດ ຕະຫຼາດຂົວດິນເນາະ. ບໍ່ມີບ່ອນຈອດລົດ ກໍເລີຍມາຈອດຢູ່ພີ້ ເພິ່ນສ້າງເພິ່ນສາແດ່ຫຍັງນີ້. BRT ແລ່ນເຂົ້າມາ ຈັກຈັ່ງໃດບັດນີ້ ໄປມາແລ້ວສັບສົນເອົາຊື່ໆ ຜູ້ຄົນຈັ່ງໃດ ແນວໃດແທ້ຈິດໃຈ. ວັດທາດຝຸ່ນເດີ ຕໍ່ວັດທາດຝຸ່ນ ວັດທາດຝຸ່ນ. ດຽວນີ້ເຮົາກໍເຫັນກ່ຽວກັບໄຟແດງ ໄຟອຳນາດເນາະ ກໍຖືວ່າມີຄວາມສູງສົມຄວນເນາະເຈົ້າ. ເຫັນໄດ້ຊັດເຈນ ເພາະວ່າເປັນແລວ BRT. ອັນນີ້ມັນເປັນວັດຈີນ ເພິ່ນເຮັດຫຍັງບໍ່ນີ້? ຈອດລົດບໍ່ຖືກ ຈອດລົດບໍ່ເປັນ ບໍ່ຖືກຕາມແລວ ມັນກໍໄປຍາກຫັ້ນນະເນາະ. ວັດຈີນ ຈອດໃຫ້ມັນຖືກແລ້ວແມ້ເນາະ ແລ້ວໃຜແລ້ວມັນ ໄປກະຈັ່ງຄ່ອຍໄດ້ສະບາຍ. ຄັນຂາບເອົາເສັ້ນຢູ່ນີ້ຈອດ ມັນກະຕັນກັນອີກແນວໜຶ່ງ ທັງທີ່ວ່າມັນຈະໄດ້ສອງຄັນ ມັນກະໄດ້ຄັນໜຶ່ງຊີ້ນະ ໄປນະ ປະມານນັ້ນແຫຼະເຈົ້າ. ເອົາ ຄ່ອຍເປັນຄ່ອຍໄປ ພີ່ນ້ອງປ້ອງປາຍເຮົາເນາະ ພີ່ນ້ອງປ້ອງປາຍເຮົາ ຄ່ອຍໃຊ້ຍານພາຫະນະ ມັນເປັນໄປຕາມສາກົນນັ້ນແຫຼະເນາະ. ໄປຕາມເຮົາເອງນີ້ ມັນກໍເລີຍເວົ້າເລື່ອງຄວາມສະດວກເລີຍ ໄປຕາມເຮົາເອງ ໄປຕາມເຮົາເອງ ຄວາມສະດວກຕ້ອງມາກ່ອນ. ແຕ່ວ່າຄັນເອົາຕາມສາກົນ ມັນຕ້ອງເອົາສ່ວນລວມມາກ່ອນ ຕ້ອງຮັກສາລະບຽບກົດຈະລາຈອນ ປະມານນັ້ນ. ມາຂອບເຂດທີ່ແມ່ນຂອບເຂດທີ່ຈະຮອດນາໄຊເນາະ ນາໄຊລະນີ້ນະ ໄຟແດງ ຢູ່ນີ້ນີ້ເຮົາຈອດໄດ້ນີ້ ມັນບໍ່ມີໄຟຂຽວໄປເດ້. ທີ່ຈິງລ້ຽວຂວາກໍໄດ້ ຖ້າຫາກບໍ່ມີຫຍັງກີດຂວາງເນາະ ແຕ່ວ່າເຮົາຈອດຢູ່ນີ້ເນາະ ເຮົາຈະໄປຊື້ ແຕ່ວ່າເຮົາສາມາດຈອດໄດ້ຢູ່ນີ້ ປະມານນັ້ນເຈົ້າ. ອັນນີ້ກໍ ແຕ່ກີ້ນີ້ມັນເປັນທະນາຄານບູຢອງນີ້ ຂອງເກົາຫຼີໃຕ້ເນາະ ແຕ່ວ່າຕອນນີ້ນີ້ ຈັກເພິ່ນເຮັດເປັນຫຍັງແລ້ວນີ້. ຫວຍກໍຫຼາຍໆເດນີ້ ບ້ານເຮົານີ້ ກ່ຽວກັບພວກລອດເຕີຣີນີ້ຫຼາຍ. ນີ້ກໍທຸບໃໝ່ແລ້ວເດ້ນີ້ ຊິເຮັດຫຍັງນີ້ ທຸບໃໝ່ແລ້ວເດ້ ຊິເຮັດຕຶກຂຶ້ນນີ້ເນາະ ຕຶກທຸບເກົ່າ ທຸບຕຶກເກົ່າ. ຕຶກອາຄານມັນກໍມີການອັບເກດໃນແຕ່ລະປີນະ ຫຍັງເກົ່າຫຼາຍມັນກໍເປືອງເນື້ອທີ່ ເຈົ້າ ເນື້ອທີ່ໃຊ້ສອຍມັນບໍ່ມີຫຼາຍ ກໍຊ້າໄປເນາະ. ຄັນສົມມຸດວ່າເຮັດໃໝ່ ມັນເຮັດສູງຂຶ້ນໄດ້ບໍ່ ຫຍັງປະມານນີ້ ທັນສະໄໝຂຶ້ນ ມັນກໍຈະມີຄົນມາເຊົ່າມາຢູ່ໄດ້ໄວເນາະ ແລະເນື້ອທີ່ໃຊ້ສອຍກໍຊິສູງຂຶ້ນປະມານນີ້ເນາະເຈົ້າ. ນະຄອນວຽງຈັນເຮົາ ຕອນດິນນີ້ລາຄາບໍ່ໄດ້ຖືກເດີ ໃນຕົວເມືອງນີ້ ລາຄາແພງເດ້ ບໍ່ທຳມະດາເດ້. ດຽວນີ້ເຮົາເຫັນວ່າຄົນເຂົາອອກໄປຢູ່ນອກມັນຫຼາຍນະເຈົ້າ ອອກໄປຢູ່ນອກຫຼາຍ ເອົາເງິນຊື້ດິນຢູ່ໃນຕົວເມືອງນີ້ໄປຊື້ດິນຢູ່ນອກ ມັນໄດ້ເປັນເຮັກຕາ ມັນບໍ່ເວົ້ານະເຮັກຕາ ມັນກໍອີງຕາມບາງບ່ອນເນາະ ອີງຕາມບາງບ່ອນຊື່ໆ. ຄຸ້ມນາໄຊ ແອດມິນຈະພາໄປທາງຊື່ເນາະ ໄປອອກຕັດເສັ້ນທາດຫຼວງ ຄຸ້ມນາໄຊ. ນີ້ ຕຶກນີ້ວ່າຊິ ທຳອິດກໍເລັງເອົາແທ້ເອົາວ່າ ດຽວນີ້ກໍບິນໄປຊື່ໆນີ້. ນີ້ແມ່ນເປັນໂຮງຮຽນເດ້ນີ້ ວິທະຍາໄລ. ນີ້ເນາະເຈົ້າທ່ານຜູ້ຊົມ ຢູ່ນີ້ໃຜບໍ່ຮູ້ກໍຢາກສັບສົນໜ້ອຍໜຶ່ງ. ເຮົາໄປທາງນັ້ນເຂົ້າໄປໄດ້ອີກເດ້ ທາງນີ້ກໍມາໄດ້ ບາດນີ້ກໍສວນກັນໄດ້ ເສັ້ນທາງນີ້ ຂອບເຂດນາໄຊ ກໍຈະປະມານນີ້. ຢູ່ແຖວນີ້ຄົນຫວຽດຫຼາຍແຖວນີ້ ເຂດນີ້ ແຕ່ມີເປັນໂຊນເດ້ເຈົ້າ. ແຖວເຂດທາງໜອງດວງຫຍັງໄປແບບຄົນຈີນຫຼາຍ ຢູ່ໂຊນນີ້ແມ່ນເຂດນີ້ແມ່ນຄົນຫວຽດຫຼາຍ. ເບິ່ງຕົວໜັງສືເບິ່ງຫຍັງກໍມີເນາະ ອັນນັ້ນເພິ່ນຢູ່ເປັນກຸ່ມເປັນຈຸ້ມເປັນເຈືອ ສະໄຕແບບນີ້ກໍບໍ່ໄດ້ໝາຍຄວາມວ່າມີແຕ່ຢູ່ບ້ານເຮົາດອກ ຢູ່ປະເທດອື່ນກໍມີ ເປັນໄຊນາທາວບໍ ເປັນຈັ່ງຊີ້ເນາະ. ຖືວ່າເຊື້ອຊາດອັນນັ້ນນະ ຈີນເຂົາຫຼາຍເດ້ ປະຊາກອນເພິ່ນຫຼາຍເນາະ. ຫວຽດນີ້ຢູ່ລາວຫຼາຍນະ ຄືວ່ານະ ນຳກັນເນາະ ປຽບສອງໜ່ວຍຕາ ສອງແຂນຂາ ຄົນຜູ້ດຽວ ເພິ່ນວ່ານັ້ນນະ ເພິ່ນຮ່ວມກັນເດ້ ໃນການປົດປ່ອຍຫຍັງປະມານນີ້ເນາະເຈົ້າ. ແລ້ວກະຫຼັງຈາກທີ່ວ່າເສິກສົງຄາມມັນສະຫງົບໄປແລ້ວ ກະຍຸກແຫ່ງການສ້າງສາພັດທະນາເນາະ ສ້າງກະສາ ເພິ່ນກະຮ່ວມສຸກຮ່ວມທຸກນຳກັນ ຫຍັງປະມານນີ້ເຈົ້າທ່ານຜູ້ຊົມ ຫຍັງປະມານນີ້. ໂອເຄເດີ ນີ້ກໍຄືການອັບເດດໃຫ້ທ່ານຜູ້ຊົມເບິ່ງເບື້ອງຫຼັງ. ເຮົາໄປເບື້ອງຊ້າຍມື ເຮົາກໍອອກໄປທາງທາດຫຼວງ, ຄັນເຮົາໄປຂວາມື ໄປທາງຮ່ອງແກພຸ້ນນະເຈົ້າ ໄດ້ປະມານນັ້ນ. ໄປທາງໄອເຕັກກໍໄດ້ເນາະ ໄປຂວາມື. ໂອເຄ ຂອບໃຈທ່ານຜູ້ຊົມ.